ສະບາຍດີ ມາເຈີກັບຂ້າພະເຈົ້າເນາະ ດອກເຕີ ໄຊລາດ ຕາມອງ ອີກເນາະ. ມື້ນີ້ກະດີໃຈທີ່ມີຄົນສົນໃຈຢາກຈະຮຽນຄລິບ ຮຽນຄວາມຮູ້ທາງອອນລາຍຂອງພະຍາດລິດສະດວງ ແລະກະຄົນໃດທີ່ເປັນຄົນເຈັບ ຫຼືມີພີ່ນ້ອງຄົນເຈັບເຂົ້າມານະ ກໍຂອບໃຈ ເພາະວ່າໄຊລາກະຢາກຈະໃຫ້ພວກເຮົາມີຄວາມຮູ້ທາງດ້ານສຸຂະພາບແບບຖືກຕ້ອງເນາະ ເພາະວ່າຄົນທີ່ເປັນໝໍດີທີ່ສຸດຄືເຮົາເນາະ. ດຽວຮູ້ຈັກໄຊລາຈາກຄລິບໜຶ່ງລະ ຄລິບເບົາຫວານ ແລ້ວກະຄລິບຂອງປະດົງພໍ່ ນີ້ກໍຄລິບລິດສະດວງເນາະ. ໄຊລາກໍຈະບໍ່ແນະນຳຕົວເອງຫຼາຍລະ ແນະນຳທຳມະດາເນາະ. ສະນັ້ນມາຮູ້ກ່ຽວກັບເລື່ອງລິດສະດວງຫຼາຍກວ່າ. ລິດສະດວງຄືຫຍັງ? ລິດສະດວງຄືການທີ່ເຮົາຖ່າຍແລ້ວມີເລືອດອອກ ແລ້ວມີຕິ່ງອອກມາ. ຕິ່ງນີ້ມັນຈະອອກທາງນອກ ແລະ ທາງໃນກໍໄດ້. ອັນນີ້ຄືຜົນທີ່ເຮົາເປັນແລ້ວ ເຮົາຮູ້ແລ້ວວ່າເຮົາເປັນ. ແຕ່ກ່ອນມັນຈະເປັນຈັ່ງຊັ້ນນີ້ນະ ມັນເປັນຍ້ອນລະບົບຂັບຖ່າຍ. ລະບົບຂັບຖ່າຍມັນເປັນຢູ່ທີ່ລຳໄສ້ແກ່. ເປັນຫຍັງມັນຈຶ່ງເປັນລະບົບຂັບຖ່າຍ? ສັງເກດກ່ອນຄົນທີ່ຈະເປັນລິດສະດວງນີ້ ມັນຈະມີອາການຄຳວ່າຖ່າຍຍາກກ່ອນ, ຖ່າຍຍາກ, ຖ່າຍບໍ່ສະດວກ, ຖ່າຍບ້າມື້ ສອງມື້ ສາມມື້ ຖ່າຍເທື່ອໜຶ່ງ. ສະນັ້ນວັນນີ້ເປັນຫຍັງມັນຈຶ່ງເປັນແບບນັ້ນ? ເຮົາມາຮູ້ພື້ນຖານຂອງຮ່າງກາຍຄົນເຮົາ. ຄົນເຮົາເກີດຈາກທຳມະຊາດ, ທຳມະຊາດເປັນຄົນອອກແບບ ວ່າຕາເຮົາຢູ່ນີ້, ດັງເຮົາຢູ່ນີ້, ກະເພາະເຮັດວຽກແນວນີ້, ຕັບເຮັດວຽກແນວນີ້, ບໍ່ມີໃຜສາມາດອອກແບບໄດ້. ສະນັ້ນທຳມະຊາດເປັນຕົວກຳນົດ. ສະນັ້ນເຮົາແຄ່ເຂົ້າໃຈວ່າມັນອອກແບບແບບໃດ, ເຮົາຕ້ອງກິນແບບນັ້ນ, ຢູ່ແບບນັ້ນ, ແລ້ວເຮົາຈະອາຍຸຍືນຕາມທຳມະຊາດອອກແບບ. ທຳມະຊາດອອກແບບໃຫ້ຄົນເຮົາຢູ່ໄດ້ 200 ປີ, ແຕ່ເຮົາຢູ່ບໍ່ໄດ້ຍ້ອນຫຍັງ? ເຮົາບໍ່ເຂົ້າໃຈແບບທຳມະຊາດ. ແມ້ແຕ່ເຮົາສ້າງລົດ, ສ້າງລົດນີ້ນະ, ຜະລິດລົດເນີ້ຍ, ຜູ້ຜະລິດລົດຍັງກຳນົດເລີຍ, ລົດນີ້ກິນນ້ຳມັນອີ່ສັງ, ລົດນີ້ກິນນ້ຳມັນກະສວນ, ລົດກິນອີ່ສັງມາກິນກະສວນກໍໄປບໍ່ໄດ້ນະ. ສະນັ້ນວັນນີ້ຢາກຈະໃຫ້ຮູ້ວ່າ ຄົນເຮົາໃນໂລກຄືກັນໝົດເລີຍ, ແຕ່ງງານກັນມີລູກ, ຈະເປັນສັນຊາດໃດແຕ່ງງານມີລູກ, ແຕ່ພາສາເຮົາແຕກຕ່າງກັນ ຍ້ອນເຮົາເປັນຄົນກຳນົດແຕ່ລະເຂດພື້ນທີ່. ອາຫານຄືກັນ. ໄຊລາຢາກຈະໃຫ້ເບິ່ງ ຖ້າຄຳວ່າທຳມະຊາດ ເຮົາຈະຢູ່ແບບທຳມະຊາດ, ຢ່າງເຊັ່ນ ງົວຄວາຍນີ້ນະ, ງົວອາເມລິກາ, ງົວຝຣັ່ງ, ງົວໄທ, ງົວຫຍັງກະຢ່າ, ງົວລາວນີ້ ຖ້າໃຫ້ມັນມາຢູ່ນຳກັນ ມັນຈະກິນອາຫານຄືກັນເປະເລີຍ. ມັນບໍ່ໄດ້ບອກ ໂອ້ ເຈົ້າມາຈາກຝຣັ່ງ ເຈົ້າຕ້ອງກິນອາຫານຝຣັ່ງ. ມັນກິນຄືກັນ ທັງທີ່ມັນບໍ່ຮູ້ປະເທດເຈົ້າມີຫຍ້າແບບນີ້. ສະນັ້ນວັນນີ້ຢາກຈະບອກຄົນເຮົາຄືກັນ, ທຳມະຊາດກຳນົດໃຫ້ກິນຄືກັນ. ແຕ່ເຮົາລອງມາສັງເກດຄົນເຮົານະ, ຄົນອາເມລິກາກິນແບບໜຶ່ງ, ຄົນໄທກິນແບບໜຶ່ງ, ຄົນລາວກິນແບບໜຶ່ງ, ທັງທີ່ເຮົາຢີນຄືກັນເປະ, ໂຄຣໂມໂຊມເທົ່າກັນ 23 ຄູ່ຄືກັນ, ທຸກຢ່າງເຮົາຄືກັນເປະ, ແຕ່ເປັນຫຍັງເຮົາກິນຕ່າງກັນລະ? ສະນັ້ນຜູ້ໃດກິນທຳມະຊາດດີຂຶ້ນ, ເພາະສຸຂະພາບດີຕ້ອງຢູ່ທຳມະຊາດເທົ່ານັ້ນ. ຕ້ອງເຂົ້າໃຈຫຼັກການທຳມະຊາດ. ຖ້າຜູ້ໃດເວັ້ນທຳມະຊາດ, ບໍ່ຮູ້ທຳມະຊາດ, ຄືຄວາມປ່ວຍຈະມາຫາເລີຍເນາະ. ສະນັ້ນວັນນີ້ກໍເລີຍຢາກຈະບອກວ່າ ທຳມະຊາດອອກແບບໃຫ້ເຮົານີ້ກິນພືດ ໂດຍສັງເກດແຂ້ວເຮົາກໍໄດ້. ແຂ້ວເຮົາລຽບ, ກິນພືດໃຫ້ຫຍ້ຳດົນໆ ໃຫ້ກືນ. ເພາະວ່າ ໜຶ່ງ ຄືແຂ້ວພິສູດໄດ້, ສອງ ງົວຄວາຍກໍແຂ້ວແບບເຮົາ. ເຮົາບໍ່ໄດ້ມີແຂ້ວຄືຕົວສິງຕົວເສືອເນາະ. ສິງເສືອມັນຈະມີແຂ້ວແຫຼມໆ ເພື່ອກັດກິນ ແລ້ວມັນກໍບໍ່ຕ້ອງຫຍ້ຳ, ມັນກືນເລີຍ. ສະນັ້ນທຳມະຊາດອອກແບບໜຶ່ງແຂ້ວ, ສອງ ກໍຄືມັນອອກແບບວ່ານ້ຳຍ່ອຍເຮົາ. ນ້ຳຍ່ອຍຂອງເຮົານີ້ 95 ເປີເຊັນໃນ 100 ເປີເຊັນນີ້ ເຮົາເປັນພາວະດ່າງ. ຄຳວ່າດ່າງຄືມັນຈະເຂັ້ມໜ້ອຍໜຶ່ງ ແລ້ວມັນຍ່ອຍພືດ ໃຊ້ເວລາ 3 ເຖິງ 4 ຊົ່ວໂມງລຽບຮ້ອຍ ຂີ້ແລ້ວ. ສະນັ້ນຖ້າເຮົາກິນຊີ້ນ ເຮົານ້ຳຍ່ອຍເຮົາທີ່ຍ່ອຍຊີ້ນມີແຄ່ 5 ເປີເຊັນ, ສະນັ້ນ 5 ເປີເຊັນເອົາໄວ້ຍ່ອຍຊີ້ນສັດເລືອດເຢັນ, ມີຫຍັງ? ມີປູ ປາ ຫອຍເນາະ. ພວກນີ້ຄືໃຊ້ເວລາ 3 ເຖິງ 4 ຊົ່ວໂມງຄືກັນຍ່ອຍ. ສະນັ້ນວັນນີ້ຖ້າເຮົາກິນຜິດປົກກະຕິນີ້ ມັນກໍຈະເຮັດໃຫ້ເຮົາຖ່າຍຍາກ, ເພາະວ່າລະບົບຂັບຖ່າຍ 4 ຊົ່ວໂມງ. ສະນັ້ນມື້ໜຶ່ງເຮົາຕ້ອງຖ່າຍສາມເຖິງສີ່ເທື່ອ, ອັນນີ້ຄືທຳມະຊາດຂອງຄົນເຮົາ, ເພາະເຮົາກິນເຂົ້າມື້ລະສາມເທື່ອເດ້. ສະນັ້ນວັນນີ້ເປັນຫຍັງຈຶ່ງເປັນລິດສະດວງ? ເມື່ອເຮົາບໍ່ເຂົ້າໃຈທຳມະຊາດປຶບເນີ້ຍ, ນອກຈາກໜຶ່ງແຂ້ວ, ສອງນ້ຳລາຍ, ສາມຄືລຳໄສ້. ລຳໄສ້ອ່ອນຂອງສັດກິນພືດຈະຍາວທີ່ສຸດ. ສະນັ້ນວັນນີ້ເຮົາເນີ້ຍ ລຳໄສ້ອ່ອນຂອງຍາວ ຍາວຫົກທົບ, ບາງຄົນ ຍາວແປດທົບຂອງຮ່າງກາຍຕົວເອງເດ້ ຄວາມຍາວ. ສະນັ້ນວັນນີ້ເນີ້ຍເຮົາມີບັນຫາ ແລະ ລຳໄສ້ອ່ອນເຮົາຈະບໍ່ມີຄຳວ່າສະພາບກົດເລີຍ. ສະນັ້ນຖ້າຊີ້ນທີ່ຜ່ານຈາກກະເພາະແລ້ວມາຫາລຳໄສ້ອ່ອນ ຢ່າຫວັງມັນຊິຍ່ອຍ. ຢູ່ທີ່ກະເພາະເຮົາເທົ່ານັ້ນ, ເພາະຍັງມີກົດ 5 ເປີເຊັນ. ສະນັ້ນຄົນທີ່ເປັນລິດສະດວງ ໝາຍຄວາມວ່າເຮົາຜິດປົກກະຕິ, ເຮົາໄປກິນຊີ້ນສັດໃຫຍ່ ຢ່າງເຊັ່ນ ງົວ ຄວາຍ ແບ້ ໝູ ເປັດ ໄກ່ ພວກນີ້ເນີ້ຍ ມັນຈະຍ່ອຍຍາກ ເພາະມັນໃຊ້ເວລາ 10 ເຖິງ 11 ຊົ່ວໂມງໃນການຍ່ອຍ. ເມື່ອມັນຍ່ອຍຍາກ ມັນກໍນານໝົດ. ແລ້ວມັນກະສົ່ງຫາລຳໄສ້ແກ່ເທື່ອລະໜ້ອຍ ເທື່ອລະໜ້ອຍ ເຮັດໃຫ້ເຮົາຂີ້ກະປິດກະປອຍ ຍັງບໍ່ພໍ ມັນຈະໜຽວພ້ອມເນາະ. ພໍໜຽວປຶບເນ່ຍ ມັນຈະກະໄປເຄືອບຜະໜັງຂອງລຳໄສ້ແກ່ ເພາະຜະໜັງລຳໄສ້ແກ່ຂອງມັນຈະມີເປັນເຍືອກໆ ນະ ແລ້ວມັນເຮັດໜ້າທີ່ພັດໆ ອາຈົມເຮົາອອກມາ ພັດຂອງເສຍເຮົາອອກມາ. ສະນັ້ນ ຖ້າມັນໜຽວປຶບ ມັນຈະໄປເຄືອບ ໄປເຄືອບ ພໍໄປເຄືອບປຶບ ມັນເຮັດໃຫ້ເສັ້ນເລືອດຢູ່ຜະໜັງເສັ້ນເລືອດແຂງ ເສັ້ນເລືອດລຳໄສ້ແກ່ເຮົາກະແຂງໂຕ ບາງຄົນກະເຈັບແອວ. ສະນັ້ນ ເຮົາກະຈະຖ່າຍຍາກລະ ບາງຄົນມື້ໜຶ່ງຍັງບໍ່ຖ່າຍ ສອງມື້ຖ່າຍ. ອັນນີ້ຄືມັນສັນຍານແລ້ວນະວ່າເຮົາຊິເປັນລິດສີດວງແລ້ວເດີ ແຕ່ເຮົາບໍ່ຄ່ອຍສົນໃຈ. ບາງຄົນກະໄປກິນຢາລະບາຍ ກິນໂຊດາ ອັນນັ້ນຄືມັນແຄ່ເປັນຕົວກະຕຸ້ນເຮັດລຳໄສ້ເຮົາເຮັດວຽກໜັກ ເຮົາກະຖ່າຍສະດວກ ຫຼືມັນດຶງນ້ຳເຂົ້າມາເຮັດໃຫ້ອາຈົມເຮົາແຫຼວອອກມາ ແຕ່ໝົດລິດຢາມັນກະຄືເກົ່າ. ສະນັ້ນວິທີເຮົາກະເນ່ຍ ເຮົາຕ້ອງເຂົ້າໃຈທຳມະຊາດທີ່ອອກແບບເຮົາ. ສະນັ້ນພໍເຮົາກິນພືດ ເອີຍ ກິນຊີ້ນປຶບ ມັນກະຈະແບບນັ້ນ ສຸດທ້າຍມັນ ອາຈົມທີ່ມັນບໍ່ອອກ ລຳໄສ້ເຮົາກະດູດນ້ຳ ສຸດທ້າຍມັນຈະແຂງໂຕ ແຂງໂຕ ແຂງໂຕ ແລ້ວມັນບໍ່ມາ ມັນບໍ່ລົງຢູ່ທີ່ລຳໄສ້ສຸດເຮົາຈັກເທື່ອ ເພາະວ່າລຳໄສ້ແກ່ເຮົາມີ 1 ແມັດເດ້. ແຕ່ກ່ອນມັນຈະປວດຖ່າຍ ມັນກໍຕ້ອງຢູ່ທາງປາຍຫູທະວານ ເພາະຫູທະວານ ປາຍຫູທະວານຈະມີເສັ້ນປະສາດຄ່ອນຂ້າງໃຫຍ່ ແລ້ວກໍໄປເຊື່ອມ ແບບເສັ້ນປະສາດສ່ວນກາງເຮົານີ້ມັນເຊື່ອມຕໍ່ ມັນຈຶ່ງປວດຖ່າຍ. ແຕ່ຖ້າມັນຢູ່ແຄ່ ບໍ່ແມ່ນປາຍເດ້ ເຮົາບໍ່ປວດຖ່າຍ ທັງທີ່ມັນເປັນຂີ້ແລ້ວ. ສະນັ້ນເປັນຫຍັງສະໝອງເຮົາຈຶ່ງເສື່ອມ ເປັນຫຍັງເຮົາຈຶ່ງເບີ? ຖ້າຕື່ນຂຶ້ນເຊົ້າມາເຮົາບໍ່ຖ່າຍ ຂໍໂທດ ເບີໆເລີຍ ເພາະລຳໄສ້ເຮົາຈະ ມັນກໍຈະມີພາກສ່ວນທີ່ດຶງເອົານ້ຳຂີ້ ຂໍໂທດເນາະ ນ້ຳຂີ້ໄປລ້ຽງສະໝອງຫຍັງ ເຮົາກໍຊິເສື່ອມ ບໍ່ຮູ້ອີໂໜເນ່. ສະນັ້ນຖ້າຕື່ນເຊົ້າມາເຮົາຖ່າຍ ອູ້ ອາລົມກໍດີດີເນາະ. ສະນັ້ນມື້ໜຶ່ງເຮົາຕ້ອງຖ່າຍສີ່ເທື່ອ ຖ້າຜູ້ໃດແຄ່ໜຶ່ງເທື່ອມັນບົ່ງບອກລະ. ຍັງບໍ່ພໍ ມັນໜຽວປຶບ ເຮົາເບະ ມື້ໜ້າເຮົາກໍຖ່າຍຍາກ ສຸດທ້າຍມັນເລີ່ມຈະຫຼາຍຂຶ້ນ ຫຼາຍຂຶ້ນໃນລຳໄສ້ແກ່ ເພາະເຮົາກິນທຸກມື້ເດ້ ແລ້ວມື້ໜຶ່ງສີ່ເທື່ອ ບາງຄົນຫ້າເທື່ອ ກິນທຸກມື້ ແລ້ວບາງຄົນໃນຊ່ວງປີໃໝ່ ໂອ້ຍ ແຮ່ງກິນຫຼາຍທີ່ສຸດ. ສະນັ້ນ ມັນກໍຈະໄປແກ່ ໄປກອງກັນຢູ່ລຳໄສ້ແກ່ ພໍກອງລຳໄສ້ແກ່ ມັນກໍນູນໆມາຮອດຢູ່ຫູທະວານນະ ແຕ່ເຮົາປວດຖ່າຍ ແຕ່ໄປນັ່ງປຶບ ມັນກໍຫຼຸບເຂົ້າ ບໍ່ປວດເລີຍ ບໍ່ປວດ ເຮົາກໍເບັງໆ ທຸກຄັ້ງທີ່ເຮົາເບັງ ມັນກໍຈະເກີດແຮງດັນຢູ່ໃນລຳໄສ້ແກ່. ລຳໄສ້ແກ່ເວລາມີແຮງດັນປຶບ ເລືອດມັນກໍໄປແຮງເດ້ທຸກທ່ານ ເລືອດມັນກໍໄປແຮງເນາະ. ເມື່ອເລືອດມັນໄປແຮງປຶບ ໄປແລ້ວມັນກັບ ເພາະມັນຄືບ່ອນສຸດ ບ່ອນເສັ້ນທາງສຸດເດ້ ໄປແລ້ວກໍກັບ ໄປແລ້ວກໍກັບ ເພາະເຮົາເບັງ ເບັງປຶບ ເລືອດມັນກໍມາແຮງ. ສະນັ້ນພໍມັນມາແຮງ ເລືອດມັນກໍນຳເອົາອາຫານມາທຸກວັນ ທຸກວັນ ທຸກວັນ. ສະນັ້ນຍັງບອກອະໄວຍະວະໃດມັນອອກກຳລັງກາຍຫຼາຍ ບ່ອນນັ້ນມັນຈະໃຫຍ່. ສະນັ້ນການທີ່ເບັງກໍຄືເຮັດໃຫ້ລຳໄສ້ແກ່ທາງປາຍສຸດອອກກຳລັງກາຍ. ສະນັ້ນມັນກໍດຶງເອົາອາຫານມາ ດຶງອາຫານມາ ສຸດທ້າຍມັນກໍເຮັດເປັນຕິ່ງໆ ເພາະມັນມີເສັ້ນເລືອດຢູ່ ຕິ່ງອອກມາ. ບາງຄົນແຮງດັນແຮງອອກຂ້າງນອກ ເຂົາເອີ້ນວ່າລຳໄສ້ ເອີຍ ລິດສີດວງນອກ. ບາງຄົນອອກຂ້າງໃນ ລິດສີດວງໃນ. ຜ່າຕັດໃຫ້ຕາຍກໍບໍ່ດີ. ສັງເກດບາງຄົນໄປຜ່າຕັດ ໄປກິນຢາແລ້ວບໍ່ດີ ເພາະເຮົາບໍ່ເຂົ້າໃຈພື້ນຖານໂຄງສ້າງຂອງທຳມະຊາດອອກແບບເຮົາ ເຮົາບໍ່ເຂົ້າໃຈ ເຮົາກໍເລີຍກິນເໝືອນເດີມ ຜ່າຕັດແລ້ວກໍກັບມາເປັນເດີມ. ສະນັ້ນຄົນທີ່ເປັນຫຼາຍຄືຜູ້ຍິງ ຜູ້ຍິງເປັນຫຼາຍ ບໍ່ວ່າຈະເປັນຊ່ວງໃນຖືພາ ຊ່ວງທີ່ເກີດລູກ ເພາະເວລາເຮົາເກີດລູກເຮົາກໍເບັງ ພໍເບັງ ໂອ້ ເລືອດມັນກໍມາຫຼາຍເດ້ ເຮັດໃຫ້ນີ້ແຫຼະ. ສະນັ້ນເມື່ອເຮົາເປັນໄປດົນ ຖ້າເຮົາຜ່າຕັດ ມັນກໍຈະເປັນອີກ ແລະທີ່ສຳຄັນ ຖ້າເຮົາເບັງໄປຫຼາຍ ເລືອດມັນຊິອອກ ພໍເລືອດມັນອອກເນ່ຍ ເຮົາຈະເກີດການອັກເສບ ເພາະຫ້ອງນ້ຳ ຫຼືວ່າແບັກທີເຣຍ ໂດຍສະເພາະແມ່ນສະເຕບໂຕກົກ ແບັກທີເຣຍຊະນິດນີ້ເນ່ຍ ມັນຈະຢູ່ທຸກທີ່ຂອງຮ່າງກາຍເຮົາ ມັນກໍຈະອັກເສບ ອັກເສບ ສຸດທ້າຍເຮົາກໍຈະຖ່າຍແຊບໆໆ ແລ້ວມັນກໍຈະລາມເຂົ້າເປັນລິດສີດວງ ອັນຕະລາຍທີ່ສຸດທຸກທ່ານ. ສະນັ້ນ ຖ້າຜູ້ໃດໄດ້ຟັງຄລິບນີ້ແລ້ວ ຕະຫຼອດຊາດນີ້ ແລ້ວປະຕິບັດ ດຽວສາລາຈະບອກວິທີປະຕິບັດ ຈະບໍ່ເປັນລິດສີດວງໃນຕະກຸນຕົວເອງ ຖ້າແນະນຳໃຫ້ເຂົາ ແລະຕົວເອງກໍຈະບໍ່ເປັນເນາະ. ສະນັ້ນ ວິທີແກ້ ເມື່ອເຮົາຖ່າຍຍາກ ຮູ້ວ່າຕົວເອງຖ່າຍຍາກ ເຮົາຫາຫຍັງກໍໄດ້ໃຫ້ມັນຖ່າຍສະດວກ. ຫຼັງຈາກມັນຖ່າຍສະດວກປຶບ ເລື່ອງເຂົ້າໃຈເລື່ອງອາຫານເລີຍບັດນີ້ ຕັ້ງຕົວເອງເລີຍວ່າຕ້ອງມີພືດໃຫ້ຫຼາຍ. ສະນັ້ນພືດຫຼາຍ ບາງຄົນບອກ ເອີ ກິນພືດດັອກເຕີ ມັນບໍ່ໃຫຍ່. ສັດທີ່ໃຫຍ່ທີ່ສຸດໃນໂລກຄືສັດກິນພືດ, ຊ້າງກໍໃຫຍ່, ຈີຣາຟກໍໃຫຍ່, ສັດທີ່ນ້ອຍທີ່ສຸດຄືສັດກິນຊີ້ນ. ເພາະວ່າໃນພືດມັນມີສານອາຫານທຸກຢ່າງ, ໂປຣຕີອິນ, ເກືອແຮ່, ກຣຸດອາມິໂນ, ເປັນສາຍທຸກຢ່າງ. ເຄີຍເຫັນງົວເປັນລິດສີດວງບໍ່? ເຄີຍເຫັນມ້າເປັນລິດສີດວງບໍ່? ມັນບໍ່ເປັນ ເພາະມັນບໍ່ກິນແບບຜິດປົກກະຕິທີ່ທຳມະຊາດອອກແບບ. ລອງໃຫ້ງົວກິນຊີ້ນທຸກວັນເບິ່ງ ມັນຕາຍຄືກັນ, ມັນຖ່າຍບໍ່ໄດ້ຄືກັນ. ສະນັ້ນມື້ນີ້ເຮົາຕ້ອງເຂົ້າໃຈຫຼັກການທຳມະຊາດ. ວິທີແກ້ໂຄດງ່າຍ, ບໍ່ຕ້ອງໄປເສຍເງິນ. ເພາະວ່າຢູ່ບ້ານເຮົາມັນມີພືດຜັກທີ່ປອດສານພິດ. ໃນໂລກເຂົາວິໄຈ ແມ່ນຢູ່ວ່າເຮົາວ່າມີເຄມີ ແຕ່ມັນຍັງບໍ່ຫຼາຍ ເພາະທຸກຄົນຍັງມີພື້ນທີ່ ບ້ານແຕ່ລະຄົນ ເຮືອນແຕ່ລະຄົນມີພື້ນທີ່ຢູ່ແລ້ວ. ສະນັ້ນເຮົາປູກເອງ ຜັກໃດທີ່ກິນດິບໄດ້. ດຽວເຮົາມາເບິ່ງຄລິບລະຫວ່າງທີ່ສາລາວ່າກຸ່ມ ໃຫ້ເຮົາກິນກຸ່ມທີ 1 ຫາທີ 5 ໃຫ້ອີ່ມທຸກວັນ ເຊົ້າ ສວຍ ແລງນີ້ ເຮົາຈະບໍ່ເປັນພະຍາດທັງສາມຢ່າງທີ່ເວົ້າມາເນາະ. ແຕ່ຖ້າເຮົາເປັນແລ້ວ ເລືອດອອກແລ້ວ ຜ່າຕັດແລ້ວ ປະຕິບັດແບບສາລາເວົ້ານີ້ ກໍຄືມັນຈະຫາຍ. ສະນັ້ນວິທີແກ້ຄືໃຫ້ກິນຜັກກິນພືດ ປັ່ນຜັກທີ່ກິນດິບໄດ້ທຸກເຊົ້າ ກ່ອນຈະກິນເຂົ້າ ກ່ອນຕື່ນຂຶ້ນມາກິນນ້ຳແລ້ວປັ່ນຜັກ ແລ້ວຕອນແລງຄືກັນ ປັ່ນຜັກສະຫຼັບກັນ ຜັກໃດທີ່ກິນດິບໄດ້ປັ່ນ ຫ້າມໃສ່ນ້ຳຕານເນາະ. ເລື່ອງອາຫານລະ ບໍ່ຕ້ອງຢ້ານຊິອົດ ຊີ້ນບໍ່ຢ້ານຂາດ ເຮົາກິນພວກໃດ ບໍ່ຢາກຮັບຊີ້ນໂດຍຕົງ ເຮົາກິນໄຂ່ ກິນປາ ກິນເຫັດ ພວກນີ້ກໍມີໂປຣຕີນ. ບໍ່ຢາກກິນຂອງຫວານໂດຍຕົງ ເຮົາກິນອີ່ຫຍັງ? ກິນໝາກໄມ້ທີ່ສຸກແລ້ວບໍ່ຫວານ ກິນ ເຂົາເອີ້ນວ່າຈັ່ງໃດ ພວກຜັກທີ່ເປັນສົດໆ ມັນກໍໄດ້ຄືກັນ. ແປ້ງ ແລ້ວກິນພວກໃດ? ພວກຟັກ ພວກຫຍັງ ກໍຄືກັນ ແຕ່ມັນບໍ່ໄດ້ຫຼາຍ. ສະນັ້ນວັນນີ້ຄືເຮົາຈະບໍ່ເປັນເນາະ. ຢາກຈະບອກ ປັດຈຸບັນເດັກນ້ອຍເປັນຫຼາຍທີ່ສຸດ ເພາະພໍ່ແມ່ພາລູກໄປກິນຫຍັງ ຮອດດັອກ ໄປຫຍັງ ຄືພວກນີ້ກິນ ຂໍໂທດເນາະ ຖ່າຍໂຄດຍາກນະ. ເມື່ອຖ່າຍໂຄດຍາກ ໂອກາດເປັນລິດສະດວງ. ສະນັ້ນຖ້າເປັນລິດສະດວງ ບໍ່ໄດ້ຢ້ານເລື່ອງລິດສະດວງ ແຕ່ຢ້ານມະເຮັງລຳໄສ້ແກ່ເນາະ. ປະເທດໄທກັບປະເທດລາວນີ້ຄືກັນ ໄທສຳຫຼວດເລີຍ ຄົນທີ່ເປັນມະເຮັງລຳໄສ້ແກ່ຫຼາຍທີ່ສຸດກໍຄືຄົນຢູ່ລິມນ້ຳຂອງ ລິມນ້ຳຂອງ ຄົນປະຊາກອນໄທເນາະ ລຳນ້ຳຂອງ ໂອ້ ເປັນມະເຮັງລຳໄສ້ແກ່ຫຼາຍທີ່ສຸດ ເພາະວ່າເຮົາກິນປີ້ງໄກ່ ປີ້ງປາດຸກ ຍ່າງ ຕິດໜຽວໆ ໃສ່ກັບຕຳໝາກຫຸ່ງຕະຫຼອດ ເປັນບັກຫຼາຍ. ບໍ່ໄດ້ມີກຳມະພັນເດີທຸກທ່ານເດີ ສາລາຢັ້ງຢືນ ເພາະສາລາຮຽນມາແລ້ວກໍເຂົ້າໃຈແບບ ໂອ້ ສຸດຍອດເລີຍເນາະ. ສະນັ້ນວັນນີ້ຜູ້ໃດທີ່ເປັນພະຍາດນີ້ ຟັງນີ້ແລ້ວປະຕິບັດ ແລ້ວລາຍລະອຽດຢາກຈະຮູ້ ອັນນີ້ຄືກົນໄກທີ່ສາລາບອກວ່າຄົນເປັນລິດສະດວງແຄ່ນີ້ ບໍ່ໄດ້ຍາກເລີຍເນາະ. ສະນັ້ນວັນນີ້ຂໍຂອບໃຈທຸກຄົນທີ່ຕິດຕາມ ຫວັງວ່າດຽວມີຄລິບຕໍ່ໄປນະ ມີຄລິບຕໍ່ໄປ ຢ່າງເຊັ່ນ ມື້ນີ້ເຮົາມີສາມແລ້ວ ດຽວຈະມີເລື່ອງພູມແພ້ ເລື່ອງສິວ ເລື່ອງຕົກຂາວ ເລື່ອງເປັນປະຈຳເດືອນບໍ່ປົກກະຕິ ເລື່ອງມະເຮັງເຕົ້ານົມ ເລື່ອງມະເຮັງຕ່ອມລູກໝາກ ເລື່ອງໄຂຫຼັງຊຸດໂຊມ ເລື່ອງຄວາມດັນ ແລ້ວກໍເລື່ອງ ເຂົາເອີ້ນວ່າອີ່ຫຍັງອີກ ພະຍາດສະເກັດເງິນ ແລ້ວພະຍາດກະເພາະ. ມື້ນີ້ເຮົາເວົ້າແຄ່ລິດສະດວງນະ ດຽວຈະມີກະເພາະເນາະ. ສຳລັບມື້ນີ້ກໍຂອບໃຈເນາະ ທຸກຄົນທີ່ຕິດຕາມເນາະ. ສະບາຍດີ.